ເອົາ ສະບາຍດີທຸກຄົນ, ຕອນນີ້ບ່າວຈາງຢູ່ທີ່ບ້ານໂຈະກາງ ເມືອງຕະໂອ້ຍ ແຂວງສາລະວັນທຸກຄົນ. ບ່າວຈາງຈະພາທຸກຄົນມາເບິ່ງບັນຍາກາດໃນໝູ່ບ້ານແຫ່ງນີ້ນະທຸກຄົນ. ໂອ້ໂຫ ນີ້ບັນຍາກາດບ້ານເຮືອນຂອງຊາວບ້ານເຂົານະ. ເປັນໝູ່ບ້ານທີ່ໃຫຍ່ທຸກຄົນ. ຊາວບ້ານບໍ່ຄ່ອຍໄດ້ຢູ່ເຮືອນ ເພາະວ່າໄປກ່ຽວເຂົ້າ ໄປຢູ່ໄຮ່ຢູ່ນາທຸກຄົນເອີຍ. ໃນໝູ່ບ້ານໂຈະກາງນີ້ກໍມີໄຟຟ້າແລ້ວທຸກຄົນ ມີສັນຍານ ແລ້ວກໍມີນ້ຳໃຊ້ ແລະ ສະດວກສະບາຍທຸກຄົນ. ອາຊີບຫຼັກຂອງເຂົາຄືປູກມັນສຳປະຫຼັງ ແລ້ວກະເຮັດນາເຮັດໄຮ່ເລັກໆນ້ອຍໆທຸກຄົນ. ຢູ່ໃນບ້ານນີ້ກໍມີລົດຕອກໆນະ ກັບລົດຊິງນີ້ຫຼາຍຢູ່. ອໍ ກົກມະຂາມນີ້ໃຫຍ່ອີ່ຫຼີ. ກົກມະຂາມແຕ່ກີ້ແຕ່ກ່ອນ. ໄດ້ແລ້ວບໍ່ 50 ປີ ກົກມະຂາມນີ້? ໂອ້ ມັນເຫຼືອແລ້ວ ເຫຼືອນະ. ນັບແຕ່ເຮົາເກີດມານີ້ເຫັນມັນໃຫຍ່ແລ້ວ. ໂອ້ ສັນເຫຼືອແລ້ວ. ອາຍຸໜ້າຈະໄດ້ 100 ປາຍທຸກຄົນ ກົກມະຂາມນີ້ ສີ່ກົກນີ້ເດ້. ໝູ່ບ້ານເຮົານີ້ເປັນໝູ່ບ້ານເກົ່າເລີຍເນາະ ໜ້າຈະແມ່ນ. ບໍ່ໄດ້ຍ້າຍມາຈາກທາງອື່ນບໍ່? ບໍ່. ອໍ ເຮົາຄິດວ່າຍ້າຍມາຈາກໂຈະເກົ່າ ບໍ່ແມ່ນຕິ? ບໍ່ແມ່ນ. ໂຈະເກົ່າກັບໂຈະກາງນີ້ ແຕ່ກີ້ຫັ້ນນີ້ຢູ່ເທິງ ຢູ່ນຳກັນ. ໂອ້ ຢູ່ນີ້ຢູ່ເທິງນີ້ ຢູ່ ເຂົາເອີ້ນວ່າງອລຊົງ. ໂດຍ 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 ໃກ້ດົງຢູ່ນີ້. ນັ້ນແຫຼະ ບ່ອນຈຸດຫ້າບ້ານ. ດຽວນີ້ມັນອອກຂະຫຍາຍໃນຫ້າບ້ານ. ຫ້າບ້ານເນາະ. ແຕ່ກີ້ຫັ້ນບ້ານດຽວ. ໂດຍ 100 ຫຼັງເຮືອນ. ໂອ້ ແຕ່ກີ້ຫັ້ນໃດ ແຕ່ເຂົາແຕກຕ່າງ ເຮົາບໍ່ຮູ້ ບໍ່ນຶກບໍ່ຝັນຊ້ຳນະ ບໍ່ຮູ້ຈັກ. ໂດຍ ໂດຍ ທີ່ພໍ່ເກີດມາກໍຢູ່ນີ້ເລີຍເນາະ. ເກີດຢູ່ນີ້ເລີຍ. ໂດຍ ໂດຍ ສານອີຫຍັງອັນນີ້? ໂດຍ ພາສາເຮົານີ້ອະນຸ ອະນຸ ໃສ່ຊ້ອນແລ້ວສາລະ. ໄມ້ຫຍັງ ໄມ້ພຸງບໍ່? ສານ ບໍ່ແມ່ນ ໄມ້ໄຜ່ປ່າ ໄຜ່ປ່າ. ໂອ້ ຢູ່ບ້ານເຮົານີ້ເຂົາເວົ້າພາສາປະໂກະ ຫຼືວ່າຕະໂອ້ຍ? ຕະໂອ້ຍ ຕະໂອ້ຍເນາະ. ໂດຍ ໂດຍ ຢູ່ນີ້ນີ້ເຂົາໃຊ້ນ້ຳບາດານທຸກຄົນ ເຂົາເຈາະນ້ຳບາດານເດ້ໃສ່ ເຂົາບໍ່ໄດ້ເອົາມາຈາກຫ້ວຍນະ. ຂອງເກົ່າເລີຍ ສະແດງຂອງເກົ່າ. ນີ້ເຂົາລ້ຽງໝູແບບງ່າຍໆເລີຍ ຢູ່ກະລາງເຮືອນຄົວເລີຍທຸກຄົນ. ອັນນີ້ເຂົາເຮັດຄອກນ້ອຍໆຢູ່ນີ້ ນີ້ໂຕໝູ ອຶກໆໆໆ ເຂົາລ້ຽງແບບສະບາຍເລີຍທຸກຄົນ. ນີ້ຢູ່ກະລາງເຮືອນເລີຍ ເຮັດຄອກມັດກັບເສົາເດ້ ຄອກໝູ ບໍ່ໄດ້ຫຍຸ້ງຍາກອີ່ຫຍັງ ນ້ອຍໆນີ້ ຍັງບໍ່ໄດ້ປ່ອຍບໍ່ແບະນີ້. ນີ້ກໍທຸກຄົນ ເຂົາເຮັດໜ້າຮັກ ໜ້າຮັກເດ້ ກໍເອົາໄມ້ໄຜ່ມາເຮັດຄອກນີ້. ໂອ້ ນີ້ 2-3 ໂມງແລ້ວ ແບະນີ້ໜ້າຈະຫິວເຂົ້າ. ຊາວບ້ານເຂົາເຈົ້າຍັງບໍ່ໄດ້ປ່ອຍນະ ເຈົ້າຂອງແບະຍັງບໍ່ທັນປ່ອຍ. ເຮືອນຊານບ້ານຊ່ອງກໍປະມານນີ້ແຫຼະທຸກຄົນ ບາງຫຼັງກໍຍັງແບບເຮືອນດັ້ງເດີມນີ້ ຄືເຮືອນຫຼັງນີ້ ບາງຫຼັງກໍເຮືອນໃໝ່ແລ້ວ ແຕ່ວ່າຍັງຫຼາຍຫຼັງຢູ່ ແບບວ່າແບບຍັງດັ້ງເດີມນີ້ເດ້ທຸກຄົນ. ນີ້ເຮືອນຊານບ້ານຊ່ອງ. ຜິງໄຟ ໜາວບໍ່? ດັງໄຟນີ້ ຊິເຮັດຫຍັງອັນນີ້? ອາ າກາດມັນເລີ່ມໜາວແລ້ວທຸກຄົນເອີຍ ບໍ່ມີແດດເດ້. ມາແຕ່ໃສ? ເຂົ້າ ມາເອົາເຂົ້າ. ໂອ້ ເອົາເຂົ້າ ຈະມາແຕ່ກ່ຽວເຂົ້າ. ໂອ້ໂຫ ເຈົ້າມາແຕ່ກ່ຽວເຂົ້າທຸກຄົນເອີຍ ນີ້ເຂົ້າ. ນີ້ ແຕ່ມາໂຈ ແຕ່ລວງ ແຕ່ລວງ. ໂອ້ ເລືອກເອບລົກຫະ ມັນຕ່າງກັນຕະຕິນ້ອງຍົງເລີຍແຕ່ແວລກໍຕຸດອກ ຄືງາດາອຸຍຕຸຍບໍ່? ໂອ້ ດາອຸຍຕຸຍ ດາແທັດເລີຍ. ຄັນກັດບໍ່ກັດປຶດຸງ ສະເໜີບໍ່ໂຍນໄປໂພຍ. ໂດຍ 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 ເປັນແນວນີ້ທຸກຄົນ ເປັນຫຍັງຄືວ່າເຮັດນອກບ້ານນອກພື້ນທີ່ນະ ມາເຮັດຢູ່ນອກອັນນີ້ ເພາະວ່າຊາວບ້ານເຂົາເຈົ້າຢ້ານວ່າມັນຜິດຮີດຄອງເນາະ ໂດຍ ປະເພນີ ແລ້ວກະມັນຍາກ ສົມມຸດວ່າຢູ່ປົນກັນຢູ່ບ້ານນີ້ເກີດແບບນີ້ແບບນັ້ນ ແລ້ວກະມັນຍາກຫຼາຍທຸກຄົນ ເຂົາເຈົ້າກໍເລີຍຕ້ອງເຮັດແບບນີ້ຫຼາຍໆ. ໝົດບ້ານນີ້ເລີຍບໍ່ຢູ່ນີ້? ໝົດບ້ານ. ໂອ້ ເຮົາຄິດທຳອິດວ່າເປັນເຮືອນຄົນບໍ່ ທາງນີ້ຄືວ່າຫຼາຍແທ້. ແຕ່ລະຄອບຄົວ. ໂອ້ ຄົວໜຶ່ງມີອັນນັ້ນ ຫຼັງໜຶ່ງ. ໂດຍ ໂດຍ ເວລາຢາກເອົາເຂົ້ານີ້ກໍຕ້ອງມາເອົາຢູ່ນີ້ເນາະ. ແມ່ນ. ເວລາຕາກອີ່ຫຍັງມາເອົາຢູ່ນີ້ທຸກຄົນ. ແຕ່ນີ້ກໍບໍ່ໄກປານໃດນະ ຈາກບ້ານນີ້ ຍ່າງໄປປະມານ 50 ແມັດນີ້ກໍຮອດບ້ານແລ້ວ. ອັນນີ້ທາງເຂົ້າບ້ານ ແລ້ວກໍຈະເຮັດເລົ້າເຂົ້ານີ້ຟາກທາງເບື້ອງນີ້ ນີ້. ໂອ້ ເນາະ ແບບນີ້ແຫຼະທຸກຄົນ ຮູ້ແລ້ວອັນນີ້ ຂອບໃຈເດີ. ທຸກຄົນ ເປັນຫຍັງຊາວບ້ານເຂົາເຈົ້າຄືເຮັດເລົ້າເຂົ້າຢູ່ນອກບ້ານນີ້? ເຂົາເຈົ້າວ່າເຮັດໃນບ້ານນີ້ບໍ່ໄດ້ເດ້ທຸກຄົນ ຄະລຳ ຄະລຳ ເພາະວ່າຢ້ານຖືກນີ້ຖືກນັ້ນ ຖືກນ້ຳ ເວລາເຂົາເຈົ້າອາບນີ້ກໍບໍ່ໄດ້ ເຈົ້າກໍເລີຍຕ້ອງມາເຮັດຢູ່ນອກບ້ານທຸກຄົນ ມາເຮັດທີ່ໄກໆຈາກເຮືອນຄົນ ຈາກບ້ານຄົນທຸກຄົນ. ອັນນີ້ມີແຕ່ເລົ້າເຂົ້າໝົດເດ້ທຸກຄົນເອີຍ. ນີ້ ເອົາ ໄປເບິ່ງຂ້າງໃນເລີຍທຸກຄົນວ່າເປັນແບບໃດ. ໂອ້ ເລົ້າເຂົ້ານີ້ຫຼາຍໆທຸກຄົນ ເຂົາລຽນເປັນແຖວເລີຍເລົ້າເຂົ້ານີ້. ຢູ່ນີ້ນີ້ເຂົາເຮັດເລົ້າເຂົ້າຄືກັນໝົດທຸກຄົນ ຢູ່ນອກບ້ານເຂົາເຈົ້າເຮັດນະ. ນີ້ ເລົ້າເຂົ້າໃຫຍ່ໆທັງນັ້ນທຸກຄົນ. ໂອ້ໂຫ ນີ້ ມີແຕ່ເລົ້າເຂົ້າໝົດເດ້ທຸກຄົນ. ນີ້ຫຼັງນີ້ເຂົາເຮັດເສົານີ້ເຂົາເອົາ ອັນນີ້ເດ້ ລູກລະເບີດເດ້ ລູກບົມບີ ບໍ່ແມ່ນ ແມ່ນລູກລະເບີດໃຫຍ່ທຸກຄົນ ເຫັນບໍ່? ພຸ້ນ ມີແຕ່ລູກລະເບີດໝົດເລີຍ. ນີ້ຄືກັນ ໂອ້ ລູກລະເບີດໃຫຍ່ເດ້ທຸກຄົນ. ນີ້ຊາວບ້ານເຂົາເຈົ້າເກັບໄດ້ເດ້ ເຂົາກໍເລີຍເຮັດເສົາເລົ້າເຂົ້າທຸກຄົນ. ນີ້ ນີ້ຄືລູກລະເບີດຕອນສະໄໝສົງຄາມພຸ້ນທຸກຄົນ ຊາວບ້ານເຂົາເຈົ້າເອົາມາເຮັດເລົ້າເຂົ້ານີ້ ເສົາເລົ້າເຂົ້າ. ລູກລະເບີດໝົດເດ້ທຸກຄົນ. ນີ້ ເລົ້າອັນນີ້ລູກລະເບີດໝົດ. ໂອ້ ໃຫຍ່ເລີຍທຸກຄົນເອີຍ. ນີ້ ສ່ວນໜ້ອຍທີ່ເຮົາຈະເຫັນເຂົາເອົາລູກລະເບີດມາເຮັດເລົ້າເຂົ້ານີ້ທຸກຄົນ. ສ່ວນຫຼາຍນີ້ໄໝ້ໝົດ ອັນນີ້ເຂົາເຈົ້າເຮັດນີ້ ມີແຕ່ນີ້ເລົ້າເຂົ້າໂຕນີ້ແຫຼະ ຫຼັງດຽວນີ້ແຫຼະ ເຫັນແຕ່ລູກລະເບີດ ກາຍນັ້ນເຂົາເອົາໄໝ້ໝົດທຸກຄົນ ເຮັດເສົາແລ້ວເລີຍເດ້ ເລົ້າເຂົ້ານີ້. ໂອ້ໂຫ ສ່ຳກັບບ້ານໜຶ່ງເລີຍເດ້ທຸກຄົນ ເລົ້າເຂົ້ານີ້ກໍໄດ້. ອໍ ເປັນຕາຄັກແທ້ທຸກຄົນເອີຍ ຢູ່ນີ້ໜ້າມ່ວນຢູ່. ກໍມີເຂົ້າແລ້ວ ຊາວບ້ານເອົາໄວ້ນະ ມີເຂົ້າແລ້ວ. ໂອ້ ຫຼັງນັ້ນຄືກັນທຸກຄົນ ເຂົາເອົາລູກລະເບີດມາເຮັດເສົາຄືກັນເດ້ ລູກລະເບີດບັກໃຫຍ່ເລີຍ.